ເຂົ້ານ້ຳນີ້ຈະກິນຢູ່ໃສຊະແມ່? ເຂົ້າຫັ້ນ ບາງເທື່ອກໍເຂົານີ້ມາຖວາຍ ຜູ້ນັ້ນມາຖວາຍ ເຂົາຈະນ້ອຍເບິ່ງແຍງແລ້ວ. ໃຜໃຫ້ກໍຈະທຸກ ມື້ວານນີ້ລູກມາດີມາໃຫ້ ລູກໃຜຊາວຂາວໃຫ້ຖົງລົມໜຶ່ງ. ໂດຍ. ເພິ່ນມາຊົງໝາກແຕງ ມາຂາຍໝາກແຕງ ແລ້ວເພິ່ນຖວາຍໃຫ້ໝາກແຕງຖົງໜຶ່ງ ຕົວເອງວ່າ ຂໍກິນກວ່າເຂົ້າລູກເອີຍ ວ່າ ແມ່ບໍ່ມີເຂົ້າມາ. ໂດຍ. ແມ່ທີ່ທ່ານຢາກເວົ້າ ຄັນເວົ້າແລ້ວນ້ຳຕາຕົກຫຳເອີຍ. ອໍ ອັນເຂົ້າກໍຄົນໃນບ້ານເຂົາມາໃຫ້ເນາະ. ເຂົາມາຖວາຍໃຫ້. ເໝືອນຕາມອງໆ ມອງແມງຢູ່ນີ້ນະ. ເຖົ້າເດີ ພໍ່ນ້ອຍ ແມ່ນແລ້ວ 50,000 ກີບເດີ. ໃຫ້ຊອກຫາມາໄດ້ເດີ ໃຫ້ຮັກກັນ ກັນວິນຍານອັນດຽວ ອັນກາຍດຽວ ໃຫ້ເກີດດອກອອກຜົນເຮືອນຊານເຈົ້າ. ໂດຍ ແມ່ນ. ໃຫ້ຢູ່ດີມີແຮງເດີລູກຫຼານເດີ ໃຫ້ເຈົ້າໄດ້ກິນເຫື່ອແຮງລູກເຕົ້າເຈົ້າລູກເອີຍ. ໂດຍແມ່ ໂດຍ ໂດຍ ແມ່ນ. ແມ່. ພີ່ນ້ອງເອີຍ ເປີດພາບມາມື້ນີ້. ບໍ່ເຫັນຮຸ່ງບໍ່ພໍ່ເຖົ້າ? ບໍ່ແລ້ວ ບໍ່ເຫັນຈັກເທື່ອ. ສະບາຍດີເດີ. ສະບາຍດີ. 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 ແຕ່ເກົ່າ ແຕ່ເກົ່າ ເຫັນແຕ່ເກົ່າເນາະ. ໂອ້ ແຕ່ເກົ່າຈະບໍ່ແລ້ວ. ມັນໄດ້ບໍ່ເຫັນ. ຕົວເອງກໍໄຂ້ກໍບໍ່ມີຮອດເງິນໄປໂຮງໝໍ. ມັນນະ ໄດ້ 7 ມື້ 8 ມື້ ຊ່າງກໍບໍ່ມີເງິນຊື້ຢາສູບ ກໍເຂົາເອົາມາໃຫ້ຢາກໍໄດ້. ໂດຍ. ໂອ້ຍ ເປັນໄດ້ບໍ່ຜິດ ເປັນໄດ້. ລູກໃຫ້ສະບາຍຍາປາກມັນຖ່າຍຫັ້ນ. ເອົາ ຖ່າຍ. ຢູ່ນຳກັນສອງຄົນບໍ່ແມ່ເຖົ້ານີ້? ໂດຍ. ສອງຄົນ. ສອງເຖົ້ານີ້ລະ ເງິນໃຊ້ກໍບໍ່ມີ ໄປຫາເພິ່ນຊິໄດ້ ຄັນເຂົາບໍ່ມາຖວາຍໃຫ້. ລູກເຕົ້າບໍ່ໄດ້ມີບໍ່ແມ່ເຖົ້າ? ບໍ່ມີ. ຢູ່ສອງຄົນບໍ່? ຢ່າວ່າລູກຫຼານ. ບໍ່ມີໃຜມາຢູ່ນຳ. ລູກກໍບໍ່ມີ? ບໍ່ ແມ່ກໍບໍ່ມີລູກ ເຂົາຈະເພິ່ງລູກເພິ່ນນີ້ ເຂົາທ້ອງນີ້. ໂດຍ. ແມ່ໄດ້ລູກມາ ຕົວເອງມີຈະຕ້ອງ ມັນຢູ່ເຮືອນໃຜເຮືອນມັນແລ້ວ ຢູ່ໄກພຸ້ນ. ເຂົາຢູ່ເຮືອນໃຜເຮືອນມັນ ໄຂ້ກໍສອງຄົນນີ້ ຕົວເອງ 7 ມື້ມື້ນີ້ແຫຼະໄຂ້. ອັນ ຄືຈັ່ງຊີ້ນະພີ່ນ້ອງ ຄືພໍ່ຕູ້ນີ້ຢູ່ບ້ານບ່າວນ້ອຍ ແຕ່ວ່າບ່າວນ້ອຍກໍບໍ່ເຄີຍມາຈັກເທື່ອຄຸ້ມນີ້ ດົນໆ ເປັນປີແລ້ວບໍ່ ຈັ່ງໄດ້ທ່ຽວມາ ກໍເລີຍມື້ນີ້ເປັນວັນທິດນີ້ ກໍເລີຍບ່າວນ້ອຍກໍເລີຍມາເລາະບ້ານດົງພຸງຫັ້ນແຫຼະ ບໍ່ເຄີຍມາແມ່ເຖົ້າທາງຄຸ້ມທາງນີ້ນະ. ເປັນປີແຫຼະ. ໂດຍ. ເປັນປີ 2 ປີແລ້ວບໍ່ ສ່ວນຫຼາຍກໍມີແຕ່ເຮັດແຕ່ວຽກ ກໍເລີຍມາ ເພາະວ່າເຫັນພໍ່ຕູ້ນີ້ ເພາະວ່າ ຕາບອດ ຕາບອດ ບໍ່ຮູ້ ບໍ່ເຄີຍເລາະມານະ. ມາຢູ່ນີ້ບ້ານນີ້ຈັກປີແລ້ວພໍ່ເຖົ້າ ຢູ່ດົງພຸງນີ້ນະ? 40 ປາຍປີ. 46 47 ປີ. ມັນກໍກວ່າແລ້ວ ເພາະວ່າບ້ານເຮົາກໍໃຫຍ່ເຕີບເນາະ. ແຕ່ບ້ານນັ້ນມີ 10 ປາຍຫຼັງເຮືອນ. ໂດຍ ໂດຍ. ຫົນທາງນີ້ຍັງບໍ່ທັນມີ ທາງດຳນີ້ ນຳຫຼັງເນາະ ທາງດຳ. ຫາກໍເຂົ້າມາເຫັນເພິ່ນພີ່ນ້ອງເອີຍ ບ່າວນ້ອຍກໍຕື່ນມາກໍມີແຕ່ເຮັດແຕ່ວຽກ ຄ່ຳມາກໍຢູ່ເຮືອນຫັ້ນນະ ບໍ່ໄດ້ຄ່ອຍໄປ ແລ້ວກໍລົງມາໂບດ. ໂດຍ. ເລີກໂບດແລ້ວກໍເມືອເຮືອນຫັ້ນນະ. ແມ່ນ ບໍ່ໄດ້ໄປເລາະ. ແມ່ນລະ. ແມ່ນ. ເພາະວ່າບ້ານເຮົາມັນຈະເຂົ້າ 300 ຫຼັງຄາພຸ້ນໃດ໋. ຄອບ ເກົ່າແລ້ວເຂົາ. ລູກເຄີຍລູກໃຜອອກເຮືອນຫັ້ນ ໂອ້ ເຮືອນນີ້ໂຍມມັນກໍຊາມແລ້ວ. ຢູ່ສອງຄົນ ງອແງມໆຢູ່ເນາະ. ເຂົ້ານ້ຳນີ້ຈະກິນຢູ່ໃສຊະແມ່? ເຂົ້າຫັ້ນ ບາງເທື່ອກໍເຂົານີ້ມາຖວາຍ ຜູ້ນັ້ນມາຖວາຍ ເຂົາຈະນ້ອຍເບິ່ງແຍງແລ້ວ. ໃຜໃຫ້ກໍຈະທຸກ ມື້ວານນີ້ລູກມາດີມາໃຫ້ ລູກໃພ້ຊາວຂາວໃຫ້ຖົງລົມໜຶ່ງ. ໂດຍ. ເພິ່ນມາຊົງໝາກແຕງ ມາຂາຍໝາກແຕງ ແລ້ວເພິ່ນຖວາຍໃຫ້ໝາກແຕງຖົງໜຶ່ງ ຕົວເອງວ່າ ຂໍກິນກວ່າເຂົ້າລູກເອີຍວ່າ ແມ່ບໍ່ມີເຂົ້າມາ. ໂດຍ. ອີພອນ ແລະອີກນະ ອີພົງ ອີພົງ. ແມ່ທີ່ທ່ານຢາກເວົ້າ ຄັນເວົ້າແລ້ວນ້ຳຕາຕົກຫຳເອີຍ. ອໍ ອັນເຂົ້າກະຄົນໃນບ້ານເຂົາມາໃຫ້ເນາະ. ເຂົາມາຖວາຍໃຫ້. ເມື່ອຕາມອງໆ ມອງແມງຢູ່ນີ້ນະ ໝົດອາຍຸແລ້ວກໍແລ້ວດອກ. ແມ່ນແຫຼະ ພໍ່ເຖົ້ານີ້ບໍ່ແມ່ນຈັກປີແລ້ວ ພໍ່ເຖົ້ານີ້? 77. 77 ແມ່ຕູ້ເດ້ຊະ? ຫົກແລ້ວ. ຫົກປາຍແລ້ວເນາະ. 60 ແລ້ວແມ່. ສຳຄັນກໍລູກນີ້ແຫຼະ ເຖົ້າມາກະຊິເບິ່ງແຍງຫັ້ນນະ ຖ້າວ່າມີລູກ ຖ້າວ່າມີລູກເບິ່ງແຍງມັນກະຍັງດີເດ້. ມາຈອບຢູ່ລາງເທື່ອກໍໄດ້. ເອົາເຂົາມາຈອບກໍຄືວ່າແຫຼະ ເຮືອນໃຜເຮືອນມັນ. ແມ່ນຫັ້ນແຫຼະ ຖ້າວ່າຢູ່ໄກກັນແຮງແລ້ວ. ນີ້ແຫຼະ. ນຳເທື່ອຫັ້ນແຫຼະ. ຖ້າເຂົາຄິດເຫັນແລ້ວກໍຈັ່ງມາຈອບ. ເຂົາຄິດເຫັນເຂົາກໍມາ. ເຂົ້າກິນກໍຄົນໃນບ້ານເອົາມາໃຫ້ ເຂົາຄິດອີ່ຕົນເຂົາກໍເອົາໃຫ້ເນາະ. ເອີ ເຂົ້ານ້ຳສຳປາ ເມຍບັກດີ ລູກໃພ້ຊາວຂາວຫັ້ນ. ມັນໄປຂາຍໝາກແຕງ ແລ້ວມັນຍື່ນໃຫ້ໝາກແຕງ ເອົາແມ່ເຖົ້າວ່າ. ໂດຍ. ຂໍກິນກວ່າເຂົ້າພໍ່ເອີຍວ່າ ແມ່ບໍ່ມີເຂົ້າກິນວ່າຕອນແລງ ມັນກໍມາໃຫ້ຖົງລົມໜຶ່ງ. ໂດຍ. ພໍໄດ້ກິນ ພໍໄດ້ມາ. ເຮັດແຊວກໍບໍ່ຜິດ ກູແຕ່ຊິໄດ້ພຸ້ນໃດ ແຕ່ມາທຳອິດ. ຜິດອັນໃດຫະ? ຜິດລຸງເຈົ້າຫັ້ນເດ້. ອໍ ພໍ່ເຖົ້າຜິດນະບໍ? ເອີ. ເປັນອັນ ສ່ຽວກັນ ເປັນສ່ຽວກັນກັບພໍ່ເຖົ້າຜິດ. ເອື້ອຍນ້ອງລະ. ໂດຍ ໂດຍ ໂດຍ. ເປັນສ່ຽວກູແຕ່ມາທຳອິດ 40 ປາຍປີລະ. ຮັກແພງກັນມີແລ້ວກໍໃຫ້ກິນ ວ່າงั้ນ ໄປເຮືອນມັນ. ໂດຍ. ເອີ ຄົນຫັ້ນ. ອໍ ຕອນນັ້ນລາວຍັງເຫັນຮຸ່ງເດ້ ຕອນນັ້ນ. ອັນມື້ຂ້ອຍລົງໂບດ ຄົນຫັ້ນໂດຍືນ. ບໍ່ເຫັນເລີຍບໍ່ ພໍ່ເຖົ້ານີ້ຕາ? ບໍ່ເຫັນ ນີ້ຈະແຍ່ນີ້ກໍບໍ່ເຫັນ. ບັດເຂົ້າຫ້ອງນອກຫ້ອງນ້ຳເດ້ຊະ? ຂ້ອຍນີ້ແຫຼະຈູງ ເວົ້າຂໍອະນຸຍາດຫັ້ນ ຄົນຄຸມຕາມມື້ນີ້ແຫຼະ. ເພິ່ນຂີ້ກະເພົາ ກິນເຂົ້າກໍຍັງ ນີ້ ວານນີ້ ຈ້ຳນີ້ ຈ້ຳອັນນັ້ນ. ໂດຍ. ຈ້ຳຕາມມື້ນີ້ແຫຼະ. ຕາມເວນໃຜມັນນະ ໂອ້ຍ ເອີ ເນາະ. ຄັນວ່າເຖົ້າຊະນີ້ ຕາເຫັນຮຸ່ງຍັງໄຄແດ່ໄດ໋. ໄຄແດ່. ໂອ້ ແຕ່ໄຄ. ແມ່ນແຫຼະ ເພິ່ນຕາເພິ່ນບໍ່ເຫັນຮຸ່ງມາໂລດ. ຕາບໍ່ເຫັນຮຸ່ງ. ມັນບັນຫາໂຕນີ້ ໂອ້ຍເນາະ. ຈັກຊິວ່າແນວໃດລູກກໍໄດ້. ໂອ້ຍ ແຕ່ທຸກ ຈັ່ງວ່າ ແມ່ນົບຄູ່ມືໃຫ້ຕາຍ ວ່າມື້ນັ້ນກໍໄດ້ຍິນເຂົາປະກາດແວດ ແວດເອີຍ ເຈົ້າບໍ່ປ່ຽນໃຫ້ແມ່ ແມ່ລູກເຕົ້າບໍ່ມີ ເຈົ້າລູກເຕັມຫຼັງເຕັມແອວ ກໍໄປຊິ. ໂດຍ. ຜູ້ນີ້ ມາພຽງມື້ນີ້ ມາ ເອົາ ຈະວ່າມາເລາະ ມາເລາະຫຼິ້ນ ເຮົາບໍ່ເຄີຍມາໃນຄຸ້ມນີ້ຈັກເທື່ອ. ກັບເມຍບໍ່? ກັບເມຍ ມາເລາະກັບສາວແຫຼ້. ເອີ ກັບຜົວອີແຫຼ ຜົວອີແຫຼກໍມາເຮັດຫຍັງ? ເຮົາບໍ່ເຄີຍເຂົ້າມາໃນຄຸ້ມນີ້ຈັກເທື່ອ ເປັນປີ 2 ປີ ແຕ່ວ່າເຮົາບໍ່ໄດ້ເຂົ້າມາ. ແມ່ນລະ ຈົນລົງທີບ. ບ້ານ ເວົ້າກໍຍັງກັບໜ້າກັບຫຼັງ ບໍ່ຈື່ຮອດຄົນ. ບໍ່ຈື່ໄດ້ ລົງໜ້າລົງຫຼັງໄດ້. ແຕ່ຢູ່ແຕ່ເຝົ້າກັນນີ້ແຫຼະເນາະ ແມ່ເຖົ້າເນາະ. ໄປໃສກໍບໍ່ໄດ້ໄດ໋ທີນີ້. ເອີ ກໍເຮັດແນວໃດ? ບໍ່ຢູ່ກໍຢູ່ຊ້ຳໝົດອາຍຸນີ້ນະ. ຢູ່ຊ້ຳໆຕາຍເນາະ. ເນາະ ເວົ້າຂໍໂທດນຳພີ່ນ້ອງເອີຍ. ແມ່ນ ຂອງຕາຍ. ມັນຊະ ຕາຍມາແລ້ວກໍແລ້ວໄປ. ຄັນຕາຍຍັງວ່າແລ້ວໄປ ບັດມັນບໍ່ຕາຍແບບນີ້ແຫຼະນີ້. ເອີ ບໍ່ຕາຍ ບໍ່ຕາຍງ່າຍ ລຳບາກ. ແມ່ນ. ທໍລະມານຢູ່ນີ້ນະ ລຳ ບາກ. ຕາຍໄປຊິກໍແລ້ວນະ. ບໍ່ຢ້ານເອົາຕາຍນັ້ນຊະ ໂອ້ຍ ເລື່ອງຈັ່ງນີ້ ບໍ່ຢ້ານດອກ ຄືໂຕເອງຄູ່ມື ຢ້ານແຕ່ມັນບໍ່ຕາຍ. ໂຊລາເຊວນີ້ ຜູ້ໃດເອົາໃຫ້ໂຊລາເຊວນີ້? ນີ້ຕອນແມ່ຫາເງິນແຕ່ໄດ້ ແຕ່ໄປແຕ່ມາ ແຕ່ແມ່ທ່ຽວຍັງ ແຕ່ເມຍລຸງເຈົ້າຍັງ. ແລ້ວພ້ອມໄປຊະໂນ ແລ້ວເງິນເພິ່ນໄດ້ຕື່ມໃຫ້. ໂດຍ ໂດຍ. ຊັ້ນກໍບໍ່ໄດ້. ແຕ່ລະມື້ນີ້ ມີແຕ່ດູແລພໍ່ເຖົ້ານີ້ແຫຼະເນາະ ຢູ່ນຳກັນບໍ່ງອມແງມ. ສົມມຸດວ່າ ໄປຍາມໄປກ່ຽວເຂົ້າ ຮັບຈ້ອງຮັບຈ້າງກໍໄປບໍ່ໄດ້ເນາະ. ໄປບໍ່ໄດ້. ໂອ້ຍ ບໍ່ໄດ້ແລ້ວ ດຽວນີ້ແລ້ວລະ. ແມ່ຕູ້ກໍຢູ່ໃນນີ້ນຳກັນເນາະ. ເຈົ້າວ່າປະຊິຢ້ານຝົນຕົກເຮືອນຕົກຊານອີກ. ບໍ່ໄດ້ແລ້ວ. ແມ່ນຫັ້ນແຫຼະ. ປະກັນບໍ່ໄດ້ລະ ເທີຈະໄປຂີ້ໄປຍ່ຽວໃຫ້ໄດ້ ໃຜຊິເອົາໄປ? ກິນເຂົ້າກິນນ້ຳນີ້ ໃຜຊິໃຫ້ກິນ? ເຂົາວ່າເນາະ ຕາມັນຍັງລັກໂລ ເອົາລັກໂລ ລັກໂລຊື່ ໆ ໂລບໍ່ແຈ້ງ. ລັກໂລກໍບໍ່ເຫັນຫຍັງ. ບໍ່ເຫັນແຫຼະ. ບໍ່ເຫັນໄປຊ່າງ. ເຈົ້າຄວັກຕາກັນແລ້ວຊື່ໆ. ວ່າຍາເຈົ້ານາຍມາຊ່ວຍເຫຼືອແລ້ວກໍໄຄດອກ ພໍໄດ້ກິນໄດ້ຢູ່ກໍເອົາດອກ. ເອີນະ. ຄົນໃນບ້ານນີ້ກໍໃຫ້ເຂົ້າໃຫ້ນ້ຳເນາະ. ໃສ່ໃນບ້ານເຮົານີ້ແຫຼະ. ເອີ ບ້ານນີ້ແຫຼະ. ອີ່ຕົ້ນແລ້ວກໍໃຫ້. ເອົາໃຫ້ ຄືວານນີ້ອີ່ພົງຫັ້ນ ຂໍນຳເພິ່ນ ເພິ່ນກໍມາຊົງໃຫ້. ຊົງຢາ. ເອີ ວ່າຂ້ອຍເມືອກ່ອນແມ່ເອີຍວ່າ. ໂດຍ. ເອີ ເມືອກ່ອນ ເມືອກ່ອນ. ມັນກໍເມືອ ຄາວດຽວມັນກໍມາ ໃຫ້ໄດ້ຖົງລົມໜຶ່ງ ຖົງຢາງຫັ້ນ. ນັ້ນລະ ສະບັບກັນຍັງບໍ່ຮູ້ຈັກດອກນະເຈົ້າ ເປັນໄປຊ້ຳຕາຍແລ້ວກໍແລ້ວເນາະ. ໂດຍ. ຄັນໄປວິຫານ ພໍຊຽວເຫັນລະ ເພິ່ນຫັ້ນໂລະຍື່ນໃຫ້. ເທື່ອລະ 50 ເທື່ອລະແສນ ເທື່ອລະ 50 ເທື່ອລະແສນ. ເມືອນີ້ບໍ່ເວົ້າແລ້ວ. ຄືແມ່ນີ້ຕິ ຄືຫາງປາກຸດນີ້ ແຕ່ງໄປທາງໃດກໍບໍ່ຮອດ. ໂດຍ. ກິນເຂົ້າແລງແລ້ວບໍ່ແມ່ ແມ່ເຖົ້າ? ກິນແລ້ວ. ກິນເຂົ້າກິນນ້ຳແລ້ວບໍ່? ເອີ. ກິນແລ້ວ. ກິນກັບອີ່ຫຍັງ? ບໍ່ມີຫຍັງກິນ ຕົວເອງກໍຕຳບັກເຂືອສອງໝາກ ບັກເຂືອອາຫັ້ນມາໃຫ້ປີນີ້. ເຮືອນນີ້ຜູ້ໃດປຸກໃຫ້ນີ້ ເຮືອນນີ້? ລູກຫັ້ນນະ. ບ້ານເມືອງ. ບ້ານເມືອງນີ້ແຫຼະ. ບ້ານເມືອງໃນບ້ານອັນນີ້ເນາະ ບ້ານບໍ່ນ້ອຍນີ້ເນາະ. ເອີ ບອກເຂົາໃຫ້ເຂົາປຸກເບິ່ງ. ປຸກໃຫ້ ຢູ່ໃນດິນເພິ່ນບໍ່ນີ້? ຢູ່ດິນເຂົານີ້ແຫຼະ. ເອີ ນ້ຳສ້າງເດ້ ໃຊ້ໃນນ້ຳສ້າງ. ບໍ່ມີຮອດນ້ຳລູກຫຼານ. ນ້ຳສ້າງກໍບໍ່ມີ. ບໍ່. ຫ້ອງນ້ຳກໍບໍ່ມີເນາະ. ບໍ່ມີ ຫຍັງກໍບໍ່ມີ ມີແຕ່ກະໂຕລ່ອນໆ ເຄື່ອງຂອງກໍບ້ານເມືອງມາໃຫ້. ໂດຍ ໂດຍ ອາໄສໄທບ້ານເອົາໃຫ້ເນາະ. ເສື້ອຜົງເສື້ອຜ້າກໍໄດ້. ເຂົາມາໃຫ້ກໍໄດ້ນຸ່ງ. ເຂົາມາໃຫ້ ເອົາຫຍັງຊື້? ຫາໂຕເຝົ້າກັນງອມໆແງມໆຢູ່ນີ້ເນາະ. ບໍ່ໄດ້ໄປທາງໃດ. ຂີ້ໄລ່ກໍມີລູກຜູ້ໜຶ່ງຊະ ພໍໄດ້ຫາລ້ຽງເນາະ. ໂອ້ ໂອ້ ທຸກແລ້ວລູກເອີຍ. ມີລູກມີຫຼານກໍໄດ້. ຢູ່ຊ່ຳໝົດອາຍຸ. ຂ້ອຍໄຂ້ເຈັບມື ເຈັບມືມື້ນີ້ ເຂົ້າຊ່ຳນີ້ກໍບໍ່ໄດ້ກິນ. ຜູ້ນີ້ລະໄປງົມຕົວເອງ ໃສ່ໃຈຂາດແລ້ວເຈົ້າ. ຢູ່ອັນນີ້ນະ ຕາມການຕາມເວນຢູ່ໂລກອັນນີ້. ຢ່າງດີກໍໄດ້ເຫັນຮຸ່ງຍັງໄຄເນາະແມ່ເຖົ້າເນາະ. ເອົ້າ ກົວແຕ່ ສຳຄັນນັ້ນແຫຼະ ຕານີ້ສຳຄັນນະ. ອັນນີ້ກົວແຕ່ໄຄ ຄັນເຫັນຮຸ່ງ ໂອ້ ຄືອັນນ້ອງເຂີຍຫັ້ນ ເຖົ້າຢູ່ຫັ້ນ. ເຖົ້າມາພົ້ນເຫັນຮຸ່ງ ຍັງພົ້ນໄດ້ຫາເງິນຫາທອງ ໝູ່ຈ້ອງໄປພຸ້ນຈ້ອງມາພີ້ ໄປນຳລູກນຳຫຼານ. ແມ່ນນະ. ໄປນຳໝົດ. ມັນບໍ່ເຫັນຮຸ່ງໄດ້ຈັກປີແລ້ວພໍ່ເຖົ້າ? ໂອ້ ວ່າລະໄດ ຈັກປີແມ່ເຖົ້າບໍ່ເຫັນຮຸ່ງ? 2-3 ປີ 4 ປີແລ້ວບໍ່? ຂ້າພົ້ນບໍ່ໄດ້ທ່ຽວໄປພຸ້ນນັ້ນນະ ແຕ່ກີ້ທ່ຽວຕະຫຼອດຫາພົ້ນຫັ້ນ. 7 ປີ ປີນີ້ພົ້ນບໍ່ເຫັນຮຸ່ງ. ປ້າ 7 ປີແລ້ວບໍ່? ປ້າໂຕ ທໍລະມານລຳຄານນີ້ຫັ້ນ. ພົ້ນມື້ໃດກໍພົ້ນອຸກອັ່ງ ພົ້ນວ່າ ຂ້ອຍຊິຜູກຄໍຕາຍ ແບບວ່າຂ້າຕົວເອງກໍຢ້ານບາບວ່າ. ໂດຍ. ໂອ້ ໄປໃສກໍບໍ່ໄດ້ ໄປໃສກໍຍາກ. ໄປຂີ້ໄປຍ່ຽວກໍບໍ່ໄດ້ເວີຍ. ແມ່ນຫັ້ນແຫຼະ. ຕົ້ນເຮືອນຕາຍຊິບໍ່. ຄິດນ້ອຍໃຈຜູ້ດຽວເນາະ. ໂອ້ ຄິດໄປໝົດຫົວນັ້ນແລ້ວເຮີ້ຍ. ແຕ່ແມ່ກໍຄິດຜູ້ດຽວ ກໍຍັງໄຫ້ ມື້ໄຫ້ກໍຄິດໄປຄິດມາ ໄຂ້ ນ້ຳຢາກກິນກໍບໍ່ມີ ບັດນີ້ຟືນຢາກດັງກໍບໍ່ມີ. ນ້ຳຂໍເອົານຳເຂົາບໍ່ນ້ຳ? ເອີ ຂໍນຳເຂົາ. ຢູ່ໃກ້ກັນໄຄຢູ່ເນາະ ກໍໄດ້ໃຊ້ນ້ຳນຳກິນນຳກັນ. ໂດຍ. ມັນພັດບໍ່ໄດ້ຢູ່ໃກ້ກັນຕິ. ນ້ຳນີ້ຕັກຢູ່ໃນໃສແມ່ເຖົ້ານ້ຳ? ຂໍນຳເພິ່ນເຮືອນອັນເອື້ອຍລ້ຳນີ້ເນາະ. ຂໍນຳເຂົາຫັ້ນນະ. ນ້ຳມານີ້ນະ ອັນນັ້ນໄປບໍ່ໄດ້ ຕັກບໍ່ໄດ້. ຢ່າຟ້າວນອນລູກ ຢ່າພາຍ. ຈັກຊິວ່າແນວໃດ ບ່າວນ້ອຍເຫັນກໍໄດ້ ຮາເນາະ. ນີ້ແຫຼະ ບັດເຖົ້າມາເລີຍ. ອໍ ນັ້ນລະ. ເຖົ້າບໍ່ມີລູກ ບໍ່ມີຫຼານເລີຍ ຫຍັງກໍຍາກ ຢູ່ງອມແງມໆ ສອງເຖົ້າ. ຍາກ. ກົວແຕ່ຍາກ ຈັກຊິເວົ້າແນວໃດ. ຖ້າມີລູກສີ່ຫ້າຄົນກໍຍັງດີໄດ໋ ມັນຫາກມີຄົນເບິ່ງ. ເອີ. ສົມມຸດວ່າຄົນດຽວໄປເອົາເມຍຊັ້ນນີ້ກໍ ກໍດີຢູ່ ເລືອດໂຕເອງ ມັນໄດ້ຍິນຂ່າວມັນກໍມາ. ລາວໄດ້ລູກຜູ້ໜຶ່ງບໍ? ລູກລາວແທ້ໆບໍ ຫຼືວ່າ? ເອີ ທອງນີ້ກໍລູກລາວແທ້ໆ ມັນລູກລາວກໍຄືວ່າຫັ້ນເນາະ ຄ້ານຢາກເວົ້ານະຫຳ. ໄປຢູ່ນຳເມຍແລ້ວກໍແລ້ວເນາະ. ເອີ ມື້ນີ້ວັນທິດ ແມ່ກໍຄ້ານຢາກເລົ່າ. ໂດຍ ໂດຍ. ເອົາລູກເອົາແມ່ໄປທາງໃໝ່ໄດ້ໃຈນະ. ກໍເລົ່າໂລດແຫຼະພໍ່ເຖົ້າເອີຍ ເປັນຫຍັງ? ເຂົາກໍ ຈິດໃຈຂອງໄປທາງໃໝ່ໄດ້ ໃຊ່ເຂົາບໍ່ຄິດເປັນຫ່ວງໄດ໋. ເອີ ເຂົາບໍ່ໄດ້ຄິດ. ເຂົາກໍເປັນຫ່ວງນຳລູກນຳເມຍເຂົາພຸ້ນແຫຼະ. ເຂົາບໍ່ໄດ້ຄິດວ່າ ເອີ ຄຸນພໍ່ເດີ. ໂດຍ. ເຂົາບໍ່ໄດ້. ເຈົ້າຢາກກິນຫຍັງກິນ ເຈົ້າຢາກຕາຍກໍຕາຍເດີ. ເຂົາຈະເປັນຫຍັງເຂົາກໍບໍ່ໄດ້ ເຂົາບໍ່ໄດ້ສົນນຳເຈົ້າໄດ໋. ໂດຍ ໂດຍ. ວ່າໃດກໍໄຂ້ໝົດມື້ ເພິ່ນນີ້ກໍເປັນຄືກັນ ພ້ອມກັນ ແລ້ວຈັກຊິໃຜຊິເບິ່ງໃຜ. ເມຍໄຂ້ ຜົວໄຂ້ ມັນກໍຈັກຊິເບິ່ງໃຜແຫຼະ. ເບິ່ງນີ້ແຫຼະ ຜູ້ນີ້ກໍຊິຕາຍແລ້ວ ຜູ້ນີ້ກໍໄຂ້ໂຊຄືກັນ. ເຈັດມື້ແປດມື້ ມື້ນີ້ໂຕເອງ ມື້ນີ້ກໍບໍ່ໄດ້ໄປວິຫານໄປຫຍັງ ໄປຊີ້ວ່າ ໃຜຊິເບິ່ງໃຜ. ຂ້ອຍຫາຢູ່ເຈົ້າວ່າ ເພິ່ນມາຢາມມື້ກີ້ ສະເພາະວ່າບໍ່ເຫັນເຈົ້າ ກໍບໍ່ເຫັນນະ ຂ້ອຍບໍ່ໄດ້ໄປ ໄປຫຍັງກໍຂ້ອຍບໍ່ສະບາຍ. ແຕ່ມື້ເຂົາກິນເຂົ້າປຸ້ນນັ້ນແຫຼະຂ້ອຍໄຂ້. ແຕ່ມື້ເຂົາກິນອັນເຂົ້າປຸ້ນກໍເຂົາວ່າວັນເກີດຊິຕີ ວັນເກີດຊິຕີຫັ້ນແຫຼະ ຂ້ອຍໄຂ້. ໂດຍ ແລ້ວນັ້ນບໍ່ຄ່ອຍໄປຊື່ໆດອກວິຫານ. ບັງເອີນມື້ນີ້ກໍພີ່ນ້ອງເອີຍ ບ່າວນ້ອຍກໍມາເລາະບ້ານ ຈັກຄິດແນວໃດໄດ້ມື້ນີ້. ເອີ ແມ່ນ. ຢາກມາເລາະ ຢາກມາເລາະເບິ່ງວ່າ ບໍ່ເຄີຍມາຈັກເທື່ອໃນຄຸ້ມນີ້. ເຈົ້າຊ່ອຍເຈົ້າລູກຫຼານເອີຍ ຫາຈິດໃຈເຈົ້າຫາມາ ຊ່ອຍເຮົາພ້ອມ. ໂດຍ ໂດຍ ໂອ້ຍ ຊິມາຖ່າຍໃຫ້ເບິ່ງ ໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ FC ເພິ່ນເບິ່ງ. ເອີ ເຈົ້ານີ້ແຫຼະຊ່ອຍ. ເຈົ້າຊ່ອຍເຈົ້າຫາຈິດໃຈເຈົ້າຫາ. ກໍເລີຍຄ່ຳແລ້ວ ກໍເລີຍວ່າຊວນສາວແຫຼ້ມາເລາະເບິ່ງ ປາເຄີຍໄປເລາະເບິ່ງບ້ານເຮົາກ່ອນ. ປົກກະຕິກໍບໍ່ໄດ້ໄປທາງໃດເດ້ ເຮັດແຕ່ວຽກ. ນັ້ນແຫຼະ ຈັ່ງວ່າຫາພະເຈົ້າບອກວ່າເຈົ້າໄປເລາະໄປທາງພຸ້ນເລີຍວ່າ. ແມ່ນ ຄິດຢາກມາ ມາຮອດໂບດ ມາໃນຮ້ານໃນກາງບ້ານ ແລ້ວກໍເລີຍສາວແຫຼ້ຊວນເມືອ ກໍເລີຍວ່າ ເອີຍ ໄປເລາະເບິ່ງເຄີຍຄຸ້ມທາງໃນບ້ານ ໄປທາງສົນພຸ້ນວ່າ ໄປເລາະເບິ່ງ ເລາະມາຮອດກາງບ້ານນີ້ແຫຼະ ແລ້ວກໍເລີຍແບບ ເລາະມາທາງພີ້ເຮີ້ຍວ່າ. ຊວນເມຍເລາະມາທາງພີ້ເຮີ້ຍວ່າ ຄືມ່ວນແທ້ວ່າທາງນີ້ວ່າ. ກໍເລີຍເລາະມາເຫັນເຮືອນ ກໍເລີຍເຂົ້າມາເບິ່ງບັດນີ້ນະ ບໍ່ເຄີຍເຂົ້າມາຈັກເທື່ອ ຫຼາຍປີແລ້ວ. ເຈົ້າໂລມຈິດໃຈຂອງເຈົ້າຫາຮ້ອນລົນ. ຄິດວ່າບ້ານເຮົານີ້ມັນບໍ່ຄ່ອຍມີແລ້ວຫັ້ນນະ ເຮືອນແບບນີ້. ເອີ. ຄິດວ່າເນາະ ບ້ານເຮົາມັນກໍໃຫຍ່ ແຕ່ຄິດວ່າມັນຊິມີແບບເຮືອນຊານໃຫຍ່ໄປແລ້ວນະ ຄຸ້ມທາງນີ້ຄິດວ່າ. ແມ່ນລະ. ຫາກໍມາເຫັນນີ້ ໂຕ ມີແຕ່ພີ້ເຮືອນກູຮອບຢູ່ ອັນນ້ອຍ. ໃຜກໍ 300 ຖາມມື້ນັ້ນກໍ ເອີ ລູກເຂີຍສະໄລທອງວ່າ ເພິ່ນມາຊຸກຊານະເຮືອນທອງວ່າ. ບໍ່ແມ່ໃຫຍ່ ເຂົາຍັງບໍ່ໄດ້ຊ່ວຍຢູ່ບໍ່? ບໍ່ນະ ບໍ່ເຫັນໃຜລູກເອີຍວ່າ. ຍັງບໍ່ໄດ້ມີຜູ້ໃດມາຖ່າຍເຈົ້າບໍ່? ຍັງບໍ່ເຫັນ. ບໍ່ເຫັນໃຜມາຖ່າຍ. ມີຄົນມາຖ່າຍທຳອີ່ຫຍັງຍັງເນາະ? ບໍ່. ມາຈົດລາຍຊື່ລາຍເສັງກໍມາ. ໂອ້ຍ ອັນນັ້ນບໍ່ແມ່ນເຂົາໄປຖ່າຍເຮືອນ ເຂົາຕິດບັດ ຕິດອັນນີ້ຕິ ຕິດອັນ ຫັ້ນເດ້ ຕິດອີ່ຫຍັງເກາະເຂົາເອີ້ນ ຕິດນັ້ນເດ້ ເບີ ມັນຊິເປີດບັດນັ້ນ. ເຮັດບັດເລືອກຕັ້ງອີ່ຫຍັງ. ໂອ້ ເສຍດາຍແຕ່ພໍ່ເຖົ້າບໍ່ເຫັນຮຸ່ງແລ້ວບັດນີ້ພໍ່ເຖົ້າເອີຍ. ບໍ່ເຫັນຮຸ່ງ ຕານີ້ມືດມົວໄປເບິດເນາະ. ບໍ່ແມ່ນວ່າມົວ ແກ່ນບໍ່ເຫັນຈັກນິ ບໍ່ເຫັນຈັກເມັດໃດໆ ບໍ່ໄດ້ແມ່ນວ່າມົວໃດ. ຕາຈະໃສຢູ່ ເບິ່ງຄືຊິເຫັນຮຸ່ງຢູ່. ໂດຍ ໂດຍ. ມັນກໍບໍ່ເຫັນຊະ. ເດີ ພໍ່ນ້ອຍກໍມີຢູ່ບໍ່ເງິນເບິ່ງກໍເດີ. ນ້ອງເອີຍ ເບິ່ງກໍພໍ່ນ້ອຍກໍຖືເງິນມາຢູ່ບໍ່? ນ້ອງເອີຍ ພໍ່ນ້ອຍກໍຊິໄດ້ຈົບຄລິບ ແລ້ວກໍຊິເອົາເງິນໃຫ້ແມ່ເຖົ້າເດີ ພໍ່ນ້ອຍກໍ 50,000 ກີບເດີ. ໃຫ້ຊອກຫາມາໄດ້ເດີ ໃຫ້ຮັກກັນ ກັນວິນຍານອັນດຽວ ອັນກາຍດຽວ ໃຫ້ເກີດດອກອອກຜົນເຮືອນຊານເຈົ້າ. ໂດຍ ແມ່ນ. ໃຫ້ຢູ່ດີມີແຮງເດີລູກຫຼານເດີ ໃຫ້ເຈົ້າໄດ້ກິນເຫື່ອແຮງລູກເຕົ້າເຈົ້າລູກເອີຍ. ໂດຍແມ່ ໂດຍ ໂດຍ ແມ່ນ. ແມ່ ໃຫ້ເຈົ້າອວຍພອນໃຫ້ເຈົ້າ. ຂອບຄຸນຫຼາຍ. ພໍໄດ້ຊື້ອັນຫັ້ນຊື້ນີ້ເດີ ໂດຍ ຊື້ພໍ່ຕູ້ກິນນັ້ນແຫຼະ ຂະໜົມຂະໜົມ ໂດຍ 50,000 ກີບ ຈັກຊິຊື້ອີ່ຫຍັງໄດ້ແດ່ຄູ່ມື້ນີ້ 50,000 ກໍໄດ້. ໂອ້ຍ ເຈົ້າອວຍພອນ. ທີ່ຊ່າງກໍນ້ຳມັນເທົ່າໃດກໍວ່າ 30 40 ແມ່ນ 30-40 ພັນແຫຼະ ນ້ຳມັນກໍໄດ້ ລິດໜຶ່ງ. ເອົາ 30 40 ລະ ບໍ່ນ້ອຍຊິໄດ້ກັບກ່ອນເດີແມ່ຕູ້ເດີ ບັດນີ້ເດີ. ໂດຍ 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 ພະເຈົ້າອວຍພອນເດີ ສູ້ໆເດີ. ເຈົ້າອວຍພອນ. ໂດຍ ໂດຍ ໂດຍ. ຈິດໃຈເຮົານີ້ ຈິດໃຈເຈົ້າເຮົາກວ່ານີ້ອີກລູກຫຼານເອີຍ. ໂດຍ ໂດຍ ໂອເຄ ພີ່ນ້ອງ ຄລິບນີ້ກໍບໍ່ນ້ອຍຊິຂໍຈົບກ່ອນເດີພີ່ນ້ອງເອີຍ ກັບເມືອກ່ອນ ຄ່ຳແລ້ວ. ເບິ່ງລະ ສອງເທົ່າແລ້ວ ພໍໄດ້ບຸນໄດ້ທຶນໄດ້. ເບິ່ງເຮົາກໍໄດ້ ກໍແມ່ເຮັດເອງ ແມ່ຍິງເຮັດ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍໄດ້ ມີແຕ່ມື້ໜ້າພາບໜ້າເດີ ຊິມາຫຼິ້ນ ຖ້າມີເວລາ. ໂດຍ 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 ສະບາຍດີ ສະບາຍດີ.